ເຮືອນຄົນໃຕ້ເຮົາເນາະ ກໍສາມັກຄີຄົວກິນຊ່ອຍກັນ ມີເຮືອນນ້ອຍກໍວ່າໃຈໃຫຍ່. ເພິ່ນເປັນຢູທູບເບີຫວາ? ຢູທູບເບີໃໝ່. ຢູທູບເບີໃໝ່ ໂອ້ ໂດຍ ມືໃໝ່ ຮັດ ມືໃໝ່ ໜ້າຕາດີ. ສະບາຍດີປີໃໝ່. ໃຈກໍດີ. ສະບາຍປີໃໝ່ເນາະ ອັນນີ້ເລື່ອງເນາະ ປີໃໝ່ ມີສຸຂະພາບ ເລື່ອງໃຈດີ ແມ່ຄ້າເມືອງສັນພະໂລເຮົາ. ຖ້າໃຜຕ້ອງການຫຍັງກໍຢ່າ ຕິດຕໍ່ຫາເລື່ອມເດີ ໂທຫາເລື່ອມ ໂທຫາເລື່ອມ. ເບີໂທຢູ່ແຖວເມືອງຣິດມອນ ໂອກແລນ ບໍ່ ແຖວນີ້ ລາວຮູ້ໂລດ ລາວຮູ້ໝົດ. ຮູ້ໝົດ. ຖ້າບໍ່ມີໃຜບໍ່ຮູ້ເລື່ອມກໍໝາຍຄວາມວ່າ ຊື່ເມກາ ຫຼືຊື່ເອື້ອຍແພັດດີ້ເນາະ. ໂອ້ ມືໃໝ່ ມືໃໝ່ ຢູທູບເບີໃໝ່ ໂອເຄ ຢູທູບໃໝ່ກໍຮັກ ຊັບສະຄຣາຍໄດ້ເດີ. ປີໃໝ່ໃຫ້ມີອັນນ່າ ກົດ ໃຫ້ມີໄລ ໃຫ້ມີຍອດໄລຫຼາຍໆເນາະ. ຍອດແຊຫຼາຍໆ. ແມ່ນໆ ຈະໄປຊ່ອຍເຂົາໄປທຳທ່າ. ອັນນີ້ ອັນນ່າ ກໍມີຄົນຊ່ອຍມາໃໝ່. ອັນນີ້ເຮົາກໍມານີ້ ເລີ່ມຖາມອິນເຕີວິວ ລວມມາອັນນ່າ ຕົກເມກາຈັກປີແລ້ວເນາະ? 1980. ປ້າ ມັນກໍເນາະ ມັນກໍຫຼາຍເຕີບເນາະ. ບໍ່ແມ່ນ 40 ປີແລ້ວ 40 ປາຍແລ້ວແຫຼະ. 16 ປີແລ້ວເນາະ. ວ້າວ 46 ປີແລ້ວ. ສະເລີ່ມເຄີຍກັບໄປເມືອງລາວບໍ່ ຕອນມາຢູ່ເມການີ້? ໄປຫຼາຍເທື່ອ ໄປຫຼາຍເທື່ອແລ້ວບໍ່? ທ້າຍປີນີ້ກໍຊິໄປອີກ ນະ. ອໍ ພາລູກພາເຕົ້າໄປຫຼິ້ນ. ຊັ້ນເອື້ອຍຄິດວ່າ ອັນນ່າ ດົນປາຍຊີວິດນີ້ຊິຍ້າຍກັບໄປເມືອງລາວບໍ່? ໄປຢູ່ ກໍຄິດໆຢູ່ດຽວນີ້ນີ້ນະ ແຕ່ວ່າເບິ່ງລູກຫຼານ ຄັນແບບວ່າບໍ່ມີພາລະຫຍັງ ໂດຍ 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 ແມ່ນລະ ໄປໆມາໆຫັ້ນແຫຼະ. ແມ່ນລະ ແມ່ນລະ ຢູ່ພີ້ແດ່ຫັ້ນແຫຼະ. ແມ່ນລະ ປະໄປໝົດກໍ ດຽວນີ້ກໍເຫັນຫຼາຍຄົນເນາະ ເຂົາເຈົ້າຣີທາຍກໍກັບໄປເມືອງລາວ. ແມ່ນໆ ຫັ້ນແຫຼະ ເກັບເງິນ ຣີທອກຣີທາຍໄປຢູ່ພຸ້ນ. ຢູ່ບ້ານເຮົາເນາະ ເຮົາຣີທາຍຢູ່ນີ້ມັນ ມັນຍັງ ຢູ່ນີ້ຍັງກໍແພງ. ໂດຍ ເງິນຣີທາຍເຮົາມາກໍໄດ້ ເຮົານີ້ໄດ້ 1400 1500 ນີ້ມັນກໍຖືກກິນແລ້ວເດ້ ເດືອນໜຶ່ງ. ຢູ່ເມການີ້ກໍຍາກເນາະ ຄ່າເຊົ່າກໍພັນປາຍແລ້ວ ຄ່າເຮືອນ. ຖ້າເຮົາບໍ່ມີລູກຫຼານຊ່ອຍກໍລຳບາກໜ້ອຍໜຶ່ງເນາະ ເຖົ້າແກ່ມາ. ເຮົາລໍຖ້າລູກຫຼານໃຫຍ່ ແລ້ວວາງມືໄດ້ ແລ້ວກໍຊິໄປທ່ຽວ. ນັ້ນແຫຼະ ມັນກໍຊີວິດ ບັ້ນປາຍຊີວິດຂອງຄົນລາວຢູ່ເມກາເນາະ ຖ້າວ່າມີລູກຫຼານທີ່ລ້ຽງເຮົາໄດ້ກໍດີ. ເຮົາເຮັດວຽກມາດົນ ຖ້າເຮົາ ລູກຫຼານລ້ຽງເຮົາບໍ່ໄດ້ກໍໄດ້ເງິນ 1100 1200 ກໍຍາກອັນໜຶ່ງເນາະເອື້ອຍເນາະ. ແມ່ນ ເພາະວ່າຄ່າເຊົ່າເຮືອນນີ້ ສອງຫ້ອງນອນນີ້ເທົ່າໃດ ແມ່ນ 2000 ປາຍ. 2000 ດຽວນີ້ເຂົາເຈົ້າໄລ່ແບບວ່າຫ້ອງໜຶ່ງ 1000. ກໍ 2000 ປາຍ. ໂດຍ ໂດຍ ແມ່ນລະ ລະບໍ່ໄດ້ໄລ່ຄ່າຟອກ ຄ່າໄຟ ຄ່ານ້ຳ ຄ່າອິນເຕີເນັດ ຄ່າໂຟນອີກ ຄ່າກິນ ຄ່າຈ່າຍ. ເດືອນໜຶ່ງ 1500 ນີ້ມັນກໍພໍກິນເດ້. ແມ່ນໆ ໂອ້ ອັນນີ້ແນ່ນອນແຫຼະ. ລາວລະ ໂອ້ ກຸ້ມສຸດກຸ້ມ. ຂ້ອຍກໍເບິ່ງຢູ່ເມືອງລາວ ເຂົາເຈົ້າວ່າ 1100 1200 ນີ້ ຄ່າເຮືອນ 60 70 ດອນ ຫຼືວ່າຖ້າຄ່າເຮືອນໃຫຍ່ກໍ 100 200 ລົງມາ ຄ່າເຮືອນກໍໂອເຄແລ້ວ ເຂົາເຈົ້າວ່າມີຄຳຕະບູດີແລ້ວນະ. 100 ປາຍ 100 ປາຍ ກໍຄ່າເຊົ່ານະ. ແຕ່ວ່າ ແລ້ວມື້ນີ້ເຮັດຫຍັງກິນນະ? ມື້ນີ້ພາກັນຊົ່ວ ພາກັນເຮັດຫຍັງ? ອໍ ມີອັນນ່າ ຊຸບຕຳບັກແກງໃສ່ຊີ້ນໝູຫັ້ນເດ້. ແມ່ນຫວາ? ໂອ້ ຂໍເບິ່ງເດີ ຂໍໂທດເນາະ. ກ້ອຍກຸ້ງ. ອັນນີ້ຫຍັງກໍ? ອັນນີ້ເຂົາເອີ້ນວ່າຫຍັງກໍ? ມີລາບ ໄຕລາບ ຊຸບໄຕ ອາຫານໄທດຳ. ອັນນີ້ອາຫານໄທດຳເນາະ ອາຫານໄທດຳ ອາຫານດອງນ້ຳທາ. ອັນນີ້ກໍເຮືອນນ້ອງຊົມເຮົາຄືເກົ່ານັ້ນແຫຼະ. ເຮືອນຄົວນ້ອຍແຕ່ວ່າໃຈໃຫຍ່ໃຫຍ່ ແມ່ນລະ ຊຸມກັນກິນກັນ ໃຈດີ ຊຸມກັນທຸກອາທິດ ເຮືອນຫຼັງນີ້ນະ. ນ້ອງຊົມກໍຢູ່ເມືອງລາວ ກ່ອນຈະມາຮອດເມກາກໍໄປເຂົ້າໂຮງຮຽນຄົວກິນ ຈົບຮອດ ຈົບໂຮງຮຽນພຸ້ນແຫຼະເນາະ ນ້ອງຊົມເນາະ. ຈົບຂັ້ນສັ້ນແລ້ວນະ. ຈົບຮອດແລ້ວນະ. ຂັ້ນຫຍັງເກາະ? ປະລິນຍາຕີ. ຈົບບັດ. ບໍ່ ອັນໂຮງຮຽນຄົວກິນຢູ່ເມືອງລາວ ຢູ່ວຽງຈັນ ເຂົາເອີ້ນວ່າຫຍັງເກາະ? ໄປຮຽນຄົວກິນ ກໍໄດ້ມາຈົບບັດ. ບ້ານດົງປາແລ. ບ້ານດົງປາແລ ຈົບ ຈົບ. ຂ້ອຍນີ້ແຫຼະ. ໂອ້ ຈົບເລີຍເນາະ. ວ້າວ ແລ້ວນ້ອງຊົມ ອັນນ່າ ໄດ້ຍິນຂ່າວວ່າທຸກອາທິດມັກຄົວກິນໃຫ້ຊຸມໝູ່ຊຸມຄູ່ມາເຮືອນເນາະ. ເຮືອນນ້ອຍກໍຢາຍ ແຕ່ວ່າແມ່ຊົມໃຈໃຫຍ່. ອັນນີ້ກໍມາເບິ່ງເຂົາເຈົ້າເຮັດອາຫານໄທດຳເນາະ. ເຂົາເຈົ້າວ່າບໍ່ແມ່ນຊຸບຊີ້ນໝູບໍ່ຫຍັງ? ຊຸບຊີ້ນໝູ ຊຸບຊີ້ນໝູໃສ່ຜັກມັນກໍ ຊຸບຊີ້ນໝູໃສ່ຜັກລະແຊງ ຜັກຫຍັງອີກ? ມັນກໍ ມັນກໍ ຜັກມັນກໍ. ອັນນີ້ກໍໄທດຳ 100% ເນາະ. ນ້ອງແອັດເຮົາ ອັນນີ້ກໍມາແຕ່ຫຼວງນ້ຳທາ. ອັນນີ້ກໍນ້ອງພອນມາແຕ່ຫຼວງນ້ຳທາ. ອັນນັ້ນກໍ ເພິ່ນກໍຊ່ອຍກັນ ທ່າເລັກທ່ານ້ອຍ. ເອົາໄດ້ເນາະ ຊິມກ່ອນນະ ຕົວນີ້ຈິ້ມກ່ອນເນາະ ແລ້ວກໍດີໃຈເນາະ ທີ່ໄດ້ຂອບໃຈເຈົ້າຂອງເຮືອນ ທີ່ວ່າໃຈບຸນ ທີ່ທຸກອາທິດ ມີໜ້ອຍກໍກິນໜ້ອຍ ມີຫຼາຍກໍກິນຫຼາຍ ກໍຮັກແພງກັນ ດີໃຈ. ຊັ້ນກໍຖາມວ່າ ເປັນຫຍັງເຈົ້າຄືມັກຄົວກິນ? ໄປຮຽນຈົບ ໄປຮອດໂຮງຮຽນຄົວກິນ ມາອາເມລິກາ. ອໍ ຄັນບໍ່ມັກຄົວກິນ ກໍຊິມາຄົວກິນເນາະ. ແລ້ວເປັນຫຍັງຄື ບໍ່ ຖາມຢູ່ ເຈົ້າລະມັກ ໂອ້ ດີໃຈນະ ມັກຫົວ ສະເພາະເບິ່ງບໍ່ເຖົ້າຈັກເທື່ອເນາະ. ຍ້ອນຫົວຫຼາຍນີ້ແຫຼະ. ຂ້ອຍເປັນຄົນມັກມ່ວນ. ອໍ ແບບວ່າອາຍຸຍືນ. ອາຍຸແທ້ໆນີ້ບໍ່ຢາກເວົ້າເນາະ ແຕ່ວ່າເບິ່ງໂຕໜ້າໂຕຕານີ້ ເພາະວ່າຫຍັງ ເຈົ້າອັນນະ ເຈົ້າມັກຫົວມັກຍິ້ມເນາະ. ມັກຫົວມັກຍິ້ມ ເປັນຄົນໃຈດີນະ. ອໍ ດີໃຈ. ແລ້ວເຈົ້າໄທດຳ 100% ບໍ່? ເປັນຄົນໄທດຳ 100% ບໍ່? ແມ່ເປັນໄທດຳ ພໍ່ເປັນກະເລີ. ກະເລີ ອໍ ພໍ່ໄທດຳ ພໍ່ເປັນກະເລີເນາະ. ໂອເຄ ເບິ່ງ ອັນນີ້ແມ່ນຂົ້ວ ຂົ້ວກຸ້ງເນາະ. ເລີ່ມແລ້ວຈັດການໃຫ້ ໄປຂອງແກ້ມ ອັນນີ້ຂອງແກ້ມ ຂອງແກ້ມ ຂອງອັນນ່າ ຜູ້ຊາຍເນາະ. ອັນນີ້ອາຫານພື້ນເມືອງຂອງໄທດຳມາແຕ່ກ່ອນພຸ້ນບໍ ແນວໃດ ຫາກໍເປັນແນວໃດ? ແຕ່ກ່ອນນັ້ນເນາະ. ແຕ່ກ່ອນບໍ? ອໍ ແຕ່ພາສາໄທດຳເຂົາເອີ້ນວ່າດຶກກຳບັນ ຕັ້ງແຕ່ດຶກກຳບັນ ມັນວ່າ ດຶກດຳບັນ ດຶກດຳບັນ. ໂອ້ ໜັງຕຸງໃສ່ ໂອເຄ ອັນນີ້ກໍໝູ່ຄູ່ຜູ້ຊາຍເຮົາເນາະ ມານັ່ງຢູ່ໃນກໍກິນເຂົ້າກິນນ້ຳ ຖ້າລູກເມຍມາຄົວກິນໃຫ້ເນາະ ຂອງແກ້ມຂອງເຮົາ. ອັນນີ້ບ່າວກອງເນາະ ມາແຕ່ ກໍເມື່ອກີ້ກໍສຳພາດກັນຢູ່ນອກກັນວ່າ ລາວມາແຕ່ຢູ່ໃສເນາະ. ຂໍໂທດອັນທີ່ລູກເຈົ້າເດີ ເຈົ້າເປັນໃຜ ມາແຕ່ໃສ? ອໍ ຂ້ອຍຄົນລືສິບສອງປັນນາ. ແມ່ນ ລືເມືອງສິງ ເມືອງສິງ. ຊື່ສິບສິງ. ອໍ ຊື່ກອງ ຊື່ກອງເນາະ. ຊື່ກອງນີ້ກໍຄົນກໍຮູ້ຈັກຫຼາຍເນາະ. ພື້ນຖານມາແຕ່ເມືອງໃດເນາະ? ມາຈາກສະເໜໂກ້ ສະເໜໂກ້ ມາໄດ້ເມຍໄທດຳຢູ່ນີ້. ອໍ ກໍເລີຍມາຄ້າຂອງໄທດຳ ຄ້າຂອງໄທດຳນີ້. ກໍໂຊກດີເນາະ ໄດ້ເມຍໄທດຳ ກໍເລີຍ ຈາກບໍ່ມີລູກກໍເລີຍມີລູກສອງຄົນ. ເມຍໄທດຳກໍຮັກ ໄດ້ຍິນຂ່າວວ່າຄົນໄທດຳນີ້ຮັກລູກຮັກຜົວຮັກຄອບຄົວເນາະ. ແມ່ນ. ເລື່ອງກິນເລື່ອງຢານີ້ປ່ອຍໃຫ້ຜົວກິນສະບຸກສະບາຍແມ່ນບໍ່? ຮຽບຮ້ອຍເລີຍ ກັບເຂົ້າກັບປາບໍ່ອຶດນະ ບໍ່ອຶດ. ໄດ້ເມຍໄທດຳນີ້ ອາຫານພື້ນເມືອງຍາກແມ່ນບໍ່? ສ່ວນຫຼາຍກໍອາຫານພື້ນເມືອງເນາະ. ສ່ວນຫຼາຍກໍອາຫານແບບອັນນ່າ ອັນນ່າ ຊາວວັງເຮົານີ້ແຫຼະ. ຊາວວັງ ຊາວບ້ານເນາະ ອາຫານຊາວບ້ານເຮົາ. ອັນນີ້ກໍອ້າຍໃຫຍ່ເຮົາເນາະ ເປັນ ຄືວ່າເປັນຫົວໜ້າສະມາຄົມໄທດຳເຮົາຢູ່ແຖວສະຫະພາບໂລກເຮົາເນາະ. ກໍມາຕົກອາເມລິກາໃນອ້າຍເຊົາ ຊື່ອ້າຍເຊົາເນາະ. ແມ່ນ. ອ້າຍເຊົາກໍມາໃຫຍ່ອາເມລິກາແຕ່ພຸ້ນ ຫຼາຍປີໄດ້ອ້າຍເຊົາເນາະ ມາຢູ່ນີ້ຕ້ອງຮອດແຕ່ 70 ບໍ່? 78 79 ເນາະ. 46 ປີແລ້ວ. 47 ປີ 46 47 ປີ. ແຕ່ວ່າອ້າຍເຊົານີ້ ກໍຈະໄດ້ຖາມອ້າຍເຊົາແຫຼະ ອ້າຍເຊົາ ອັນອ້າຍນະ ຣີທາຍແລ້ວໄດ້ 3-4 ປີແລ້ວ ເບິ່ງໜ້າເບິ່ງຕານີ້ຍັງໜຸ່ມຍັງນ້ອຍຢູ່ໄດ໋ນີ້. ແມ່ນ. ຂອງແທ້. ເອົາຄວາມລັບ ຄວາມລັບອ້າຍນີ້ມີຫຍັງເນາະ? ບໍ່ເຜື່ອແຜ່ ຍິນດີມີສຸກ ບໍ່? ຍິນດີມີສຸກ ບໍ່ຕ້ອງຄຶດມາກ. ແມ່ນ. ໂອ້ ດີແລ້ວເນາະ ບໍ່ຕ້ອງຄຶດມາກ ຢູ່ດີມີສຸກ. ບໍ່ຕ້ອງຄຶດຫຼາຍກໍໄດ້. ກອກເຫຼົ້າຫຼາຍໆ ກິນແຕ່ເຫຼົ້າ ເຫຼົ້າດອງບໍ່? ເຫຼົ້າດອງບໍ່? ນັ້ນເດ້ ເຫຼົ້າບໍ່ດອງ. ມີໄປໃດກິນໄປນັ້ນ. ແມ່ນ ແມ່ນ. ໃຊ້ຊີວິດແບບ simple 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 ຂອງແທ້ ຂອງແທ້ ແມ່ນບໍ່? ຂວດໜຶ່ງໄດ້ສອງດອກ. ແມ່ນ. ບໍ່ໄດ້ລຸ່ມຊື່ຕາຍ. ຜູ້ຕໍ່ໄປນີ້ ອັນນີ້ກໍ ອັນນີ້ຊື່ອາແລັບເນາະ ອາແລັບ ອາແລັບກໍຢູ່ນີ້ກໍມາຮອດອາເມລິກາກໍຈັກປີເນາະ? 12 ບໍ່ 13 ປີເນາະ ກະວ່າ ມາຕົກອາເມລິການະ 12 13 ປີບໍ່? ມາຕົກອາເມລິກາອາຍຸຈັກປີເນາະ? ໂອ້ຍ ມັນກໍເຖົ້າແລ້ວເວີຍ. 18 19 ເສຍສົດ ມາຕົກຢູ່ອາເມລິກາ ເສຍສົດແລ້ວ ເສຍສົດແລ້ວ 30 ແລ້ວ. 10 ປາຍປີ 10 ປາຍປີ. ອໍ ອັນນີ້ກໍ ແລ້ວກໍໄດ້ເມຍໄທດຳເນາະ ເມື່ອກີ້ກໍນ້ອງຊົມກໍເປັນເມຍຂອງລາວເນາະ. ລາວເມຍກໍ ໂອ້ ລາວກໍໂຊກດີເດ້ ລາວໄດ້ເມຍຄົວກິນເປັນ ອາຫານພື້ນເມືອງ ຈົບໂຮງຮຽນຮອດຄົວກິນໂລກ ຢູ່ວຽງຈັນ Cooking College ເນາະ. ດີໃຈເນາະ. ມານີ້ກໍບໍ່ແມ່ນວ່າຄົວໄດ້ໝົດທຸກຢ່າງເລີຍເນາະ ບໍ່ໄດ້ຍ້ອງເນາະ ແຕ່ວ່າຄວາມຈິງ ລາວຖາມອາແລັບເນາະວ່າເປັນແນວໃດ ອັນໄປເຈີນ້ອງຊົມ ເອົາໄດ້ກັນມາໄດ້ຈັກປີແລ້ວເນາະ? ໂອ້ຍ ດົນແລ້ວ. ດົນແລ້ວບໍ່? ແຕ່ເປັນສາວນ້ອຍພຸ້ນແລ້ວເວີຍ. ແຕ່ເປັນສາວນ້ອຍເນາະ. ດຽວນີ້ລູກສາມແລ້ວ. ດຽວນີ້ລູກຈັກຄົນລະ? ດຽວນີ້ສາມຄົນລະ. ລູກສາມ. ອໍ ຢູ່ນີ້ ຢູ່ນີ້ ຢູ່ນີ້ເນາະ. ຢູ່ນີ້ ເມືອງລາວບໍ່ນັບ. ເມືອງລາວບໍ່ນັບ. ບໍ່ມີ ເມືອງລາວບໍ່ມີ. ບໍ່ມີ ບໍ່ນັບ. ເທົ່າທີ່ຮູ້ສາມ ແຕ່ບໍ່ຮູ້ເທົ່າໃດ ບໍ່ຮູ້. ເອີ ບໍ່ມີ. ເອີ ສົດໆ. ເຮົາບໍ່ມີກໍ ເຮົາບໍ່ມີກໍເຮົາ ນ້ອຍທີ່ສຸດເດີ. ເວົ້າກັນແບບນັ້ນ ອັນນີ້ບ່າວອັນ ນະ ເພື່ອມັນຕ້ອງມີໄມໃຫ້ມັນເວົ້າ ເວົ້າແລ້ວເຂົ້າໄມອັນນັ້ນ. ແມ່ນ ເປັນບ່າວສົດເດີ. ລອງເບິ່ງ ຖ້າມັນສຽງເຂົ້າດີ ເຂົ້າໄດ້ຢູ່ ນະ. iPhone Pro Max ເລີຍ ເນາະ. ມັນອັນມາໄມ ມັນບາງຄັ້ງໄມບໍ່ເຂົ້າ. ເອົາ ຊັ້ນນະ ເປັນຫຍັງເຈົ້າຄືວ່າໃຈໃຫຍ່ແທ້? ໄດ້ຍິນຂ່າວວ່າທຸກອາທິດພາໝູ່ພາຄູ່ມາຊຸມກັນຢູ່ບ້ານນີ້ນະ. ເຈົ້າມັກກິນມັກມ່ວນ ເປັນຄົນແບບຊັ້ນບໍ່? ມັກກິນມັກມ່ວນ ຮັກໝູ່ຮັກຄູ່. ອໍ ສັງຄົມແບບນີ້ ມານັ່ງໂຮມກັນວັນເສົາວັນທິດ. ສັງຄົມແບບນີ້ ມີຂອງແກ້ມ. ຍ່າງຂ້າມໄຟນີ້ໄຟບໍ່ໄໝ້ເດ້ເນາະ ຍ່າງລົງນ້ຳນັ້ນບໍ່ຈົມເດ້ ເພິ່ນວ່ານະ. ບໍ່ມັກຢູ່ຄົນດຽວ. ເອີ ຄົນມັກ ມັກຊຸມ ມັກຊຸມ. ເຮົາມັກອັນນີ້ ແຕ່ຄົນອື່ນອາດບໍ່ມັກ ແຕ່ເຮົາມັກແບບນີ້. ແມ່ນໆ ຄົນເຮົາ ເຮົາກໍໃຊ້ແບບນີ້. ຄົນເຮົາທຸກຄົນມັນກໍບໍ່ຄືກັນເນາະ. ບໍ່ຕ້ອງໃຊ້ ບໍ່ຕ້ອງເອົາເປັນຕົວຢ່າງ. ເອົາ ກໍແມ່ນຄວາມຈິງ. ຄົນບໍ່ມັກຊຸມມັກແຊວຄືເຮົາ ກໍເຮັດບໍ່ໄດ້. ເປັນຫຍັງ ອັນນີ້ ແຕ່ເຮົາມັກຊຸມມັກແຊວ. ອໍ ອັນນີ້ກໍອັນນາ ອັນນີ້ພັນລະຍາເນາະ ອັນນີ້ພັນລະຍາແມ່ນບໍ່? ມັນໄດ້ຄົວກິນ ຄົວເມືອອອກມ້ຽນເຮືອນ ນີ້ພັນລະຍາເນາະ. ເອີ ເຮັດກິນແລ້ວກໍມາມ້ຽນ ມາ ລາວນີ້ເກັ່ງສຸດນະ ໂຄດເກັ່ງເລີຍ ມັນຂະໜາດ. ແຕ່ວ່າອາແລັບນີ້ໂຊກດີເດ້ເນາະ ທີ່ໄດ້ນ້ອງ ທີ່ໄດ້ນ້ອງຊົມ ໄດ້ມາເປັນພັນລະຍາເນາະ ເປັນເມຍເນາະ. ໂຊກດີ ວາສະໜາມັນໄດ້ເຈີກັນເນາະ. ວາສະໜາ ເອີ ທຳບຸນມາຫຼາຍ. ດຽວນີ້ຈະເອົາເມຍມາແຕ່ຫຼວງນ້ຳທານີ້ ມາຢູ່ນີ້ກໍ 10 ປາຍປີແລ້ວເນາະ 10 ປາຍປີແລ້ວ 20 ປີແລ້ວ. ແລ້ວ 20 ປີນີ້ຊິເຮັດ anniversary special ຫຍັງບໍ່? ໂອ້ຍ ຄູ່ມື້ເຮັດແລ້ວ. ແມ່ນວ່າ ໂອ້ ໂອເຄ ໂອເຄ ບໍ່ຍາກ. ກໍດີໃຈເນາະ ມື້ນີ້ກໍ YouTube ຂອງເຮົາກໍຖືໄດ້ຈົບເທົ່ານີ້ແຫຼະ ເພາະວ່າອັນ ມາຫາໝູ່ຫາຄູ່ເຮືອນຄົນໄຕ້ເຮົາເນາະ. ອັນນີ້ກໍອ້າຍຂອງເຮົາ ອ້າຍເຊົ້າ ເປັນເຈົ້າເມືອງຂອງຊານປາໂບລ ໄທດຳ ສະມາຄົມເຮົາເນາະ. ຕາແສງ ຕາແສງ. ອັນນີ້ກໍອ້າຍກອງ ມາແຕ່ຊານດີເອໂກ. ໃຈເມືອງສິງ ໃຈເມືອງສິງ ກໍມາໄດ້ເມຍຢູ່ນີ້ກໍຕື່ມລູກສອງເນາະ. ແຕ່ວ່າໃຈສະອາດ ມັກໝູ່ມັກຄູ່ ໃຈກວ້າງຂວາງ. ແຕ່ໃຜຮູ້ຈັກກໍຕິດຕໍ່ຫາໄດ້ເນາະ ຖ້າວ່າ ເອີ ກໍຢາກຝາກ ຝາກຫຍັງແດ່ເນາະ ຢາກຝາກຫຍັງແດ່? ແບບວ່າຄິດຮອດໝູ່ເກົ່າຫຼາຍໆຄົນທີ່ຢູ່ໃນສູນນຳກັນນະ ບໍ່ໄດ້ຕິດຕໍ່ຫາກໍ ຕິດຕໍ່ ເຫັນວິດີໂອນີ້ໂທຫາແດ່. ຢູ່ແຖວ ດຽວຈະເອົານຳເບີໃສ່ກ່ອງໄວ້ໃຫ້ເນາະ ຢູ່ຕິດຕໍ່ໃຫ້ ຈະເອົານຳເບີ YouTube ຕົວດຳໆ ດຽວນີ້ມັນເບິ່ງຕາ ວ່າຢູ່ໃນສູນກ້າມໃຫຍ່ ກ້າມໃຫຍ່ ກ້າມໃຫຍ່ ເຈົ້າສູ້ເດີ. ໂອ້ຍ ເລື່ອງ ເອົາ ຜູ້ບ່າວເອີຍ ຜູ້ບ່າວຊັ້ນ ຜູ້ສາວ ຜູ້ສາວ ໂອ້ຍ ຜູ້ສາວກໍຝາກເຖິງຜູ້ສາວເກົ່າແດ່ ມັນຢູ່ອັນອອສເຕຣເລຍນີ້ ຕິດຕໍ່ມາຫາແດ່. ເຂົາຊິຈື່ເຈົ້າ ເປັນຄູ່ກັນໄດ້ຢູ່ ເຂົາເຈົ້າຊິຈື່ເຈົ້າຢູ່ບໍ່? ຊື້ຂອງນັ້ນນະ ຈື່ຢູ່ດອກ. ຜູ້ບ່າວເກົ່າຈື່ຢູ່. ພວກອັນນັ້ນ ອາເມີຍ ພວກອີ່ຫຍັງນ້ອຍ ພວກ ມັນກໍຫຼາຍປີແລ້ວບໍ່ ຕອນເຈີກັນຕອນນັ້ນເນາະ. ດຽວນີ້ກໍ ໂອ້ຍ 30 ປາຍປີ. ດຽວນີ້ເຂົາກໍຖືວ່າກອງ ບໍ່ຊະແຫຼະ ຂ້ອຍຂໍໄດ້ວ່າ YouTube ຂ້ອຍມັນຮອດອອສເຕຣເລຍເນາະ. ຮອດໝົດເວີຍ ຮອດ channel ຂ້ອຍ ກໍຂໍໃຫ້ວາສະໜາໃຫ້ມັນຮອດຢູໂຣບ ຮອດລາວ ຮອດທຸກສິ່ງທຸກ ເປັນຄູ່ກັນ ຮອດທົ່ວໂລກເລີຍ. ນັ້ນແຫຼະ ກໍ subscribe ຄລິກໄລເດີ. ອັນນີ້ກໍມືໃໝ່ ກໍບໍ່ເປັນຫຍັງ ກໍຂອບອົກຂອບໃຈຫຼາຍທຸກຄົນທີ່ໄດ້ເຂົ້າມາເບິ່ງ. ກໍເທົ່ານີ້ເນາະ ມື້ນີ້ຈົບເທົ່ານີ້ແຫຼະ. ເອົາ ຂອບໃຈເດີ ໂຊກດີໝົດທຸກຄົນ Happy New Year ສະບາຍປີໃໝ່.